ໄດ້ມີຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກ ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ໄດ້ອັດລົງຢ່າງຈົບງາມ ພາຍຫຼັງດຳເນີນມາເປັນເວລາ 1 ວັນ, ໂດຍພາຍໃຕ້ການເປັນປະທານຂອງສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ແລະ ເປັນກຽດເຂົ້າຮ່ວມປິດກອງປະຊຸມໃຫຍ່ໃນຄັ້ງນີ້ ມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ. ກອງປະຊຸມໃຫຍ່ຄັ້ງນີ້ ບົນຈິດໃຈມູນເຊື້ອອັນດີງາມທີ່ສືບທອດກັນມາຫຼາຍສະໄໝກອງປະຊຸມ, ກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ໄດ້ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງນັກຮົບເກົ່າປະຕິວັດ, ເລັ່ງລັດສ້າງການຫັນປ່ຽນຢ່າງແຂງແຮງຮອບດ້ານຕໍ່ວຽກງານສະຫະພັນນັກຮົບເກົ່າ ເພື່ອສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດໃນໄລຍະໃໝ່. ບັນດາທ່ານຜູ້ແທນກອງປະຊຸມໄດ້ພ້ອມກັນຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນນັກຮົບເກົ່າລາວທົ່ວປະເທດຄັ້ງທີ 4 ແລະ ແຜນພັດທະນາສະຫະພັນນັກຮົບເກົ່າລາວ, ພ້ອມທັງວາງທິດທາງໜ້າທີ່ລວມຄາດໝາຍສູ້ຊົນວຽກງານຈຸດສຸມໃນ 5 ປີຕໍ່ໜ້າ 2026 ເຖິງ 2030 ແລະ ແຜນນະໂຍບາຍໃນຊຸມປີຕໍ່ໜ້າຢ່າງພາວະວິໄສ. ກອງປະຊຸມໃຫຍ່ໄດ້ຮັບຮອງເອົາບົດລາຍງານການເມືອງທັງສອງພາກ, ແຜນພັດທະນານັກຮົບເກົ່າລາວ 5 ປີ, ບົດສຳຫຼວດການນຳພາຂອງຄະນະບໍລິຫານງານສະຫະພັນນັກຮົບເກົ່າລາວສະໄໝທີ 4 ໃນໄລຍະ 5 ປີຜ່ານມາ, ກົດລະບຽບຂອງສະຫະພັນນັກຮົບເກົ່າລາວສະໄໝທີ 5 ສະບັບປັບປຸງ, ເນື້ອໃນຂໍ້ແຂ່ງຂັນຫົກຮັກສາຂອງສະຫະພັນນັກຮົບເກົ່າສະໄໝທີ 5 ແລະ ນອກຈາກນັ້ນ ຍັງໄດ້ຮັບຮອງເອົາການປະກອບຄຳຄິດເຫັນຜູ້ຕາງໜ້າຈາກກະຊວງປ້ອງກັນປະເທດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຂວງ, ຄອບຄົວຕົວແບບ ແລະ ກອງປະຊຸມໃຫຍ່ຮັບຮອງເອົາການຕົກລົງບົ່ງຕົວແຕ່ງຕັ້ງຄະນະບໍລິຫານງານສະຫະພັນນັກຮົບເກົ່າລາວສະໄໝທີ 5 ຈຳນວນ 27 ສະຫາຍ, ຍິງໜຶ່ງສະຫາຍ. ກອງປະຊຸມໄດ້ຮັບຮອງເອົາ ສະຫາຍ ພົນໂທ ແສງນວນ ໄຊຍະລາດ ເປັນປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ສະຫາຍ ພົນໂທ ວົງຄຳ ພົມມະກອນ, ສະຫາຍ ພົນຈັດຕະວາ ພອນໃຈ ພັນທະວົງ, ສະຫາຍ ພົນຈັດຕະວາ ສຸລິນພອນ ຄຳພະຈັນ ເປັນຮອງປະທານ. ພ້ອມນັ້ນ, ກອງປະຊຸມຍັງໄດ້ຮັບຮອງເອົາການຕົກລົງແຕ່ງຕັ້ງສະຫາຍ ພົນໂທ ວົງຄຳ ພິມມະກອນ ເປັນປະທານກວດກາ, ສະຫາຍ ພັນເອກ ນາງຄຳພູ ສິດທິເສນ, ສະຫາຍ ຈັນທະສອນ ແສນສຸວັນ ເປັນຮອງປະທານກວດກາ. ໃນໂອກາດທີ່ເຂົ້າຮ່ວມປິດກອງປະຊຸມໃນຄັ້ງນີ້, ສະຫາຍ ທອງລຸນ ສີສຸລິດ ໄດ້ມີຄຳເຫັນໂອ້ລົມມາຍັງຜູ້ແທນກອງປະຊຸມວ່າ, ບັນດາສະຫາຍນັກຮົບເກົ່າລ້ວນແຕ່ແມ່ນຜູ້ທີ່ໄດ້ຜ່ານການປະຕິບັດໜ້າທີ່ອັນມີກຽດສະຫງ່າຂອງຕົນ, ເປັນຜູ້ທີ່ໄດ້ຜ່ານການທົດສອບແປວໄຟສົງຄາມແຫ່ງການຕໍ່ສູ້ກູ້ຊາດ, ຕີເອົາຊະນະຈັກກະພັດລ່າເມືອງຂຶ້ນທັງເກົ່າ ແລະ ໃໝ່, ຍາດເອົາຄວາມເປັນເອກະລາດແຫ່ງຊາດ ແລະ ນຳເອົາຄວາມຢູ່ເຢັນເປັນສຸກມາໃຫ້ແກ່ປະຊາຊົນລາວບັນດາເຜົ່າ ແລະ ບັນດາຜູ້ທີ່ມີບົດຮຽນໃນການຊີ້ນຳບັນຊາ, ມີບົດຮຽນໃນການສ້າງຮາກຖານການເມືອງ, ຂົນຂວາຍປຸກລະດົມປະຊາຊົນ ແລະ ຊຳນິຊຳນານໃນການປັບປຸງກໍ່ສ້າງກຳລັງ, ເປັນຜູ້ທີ່ຕັ້ງຕໍ່ບໍລິສຸດຕໍ່ພັກ, ຕໍ່ປະຊາຊົນ ແລະ ຍາມໃດກໍກຽມພ້ອມເພື່ອເສຍສະຫຼະເລືອດເນື້ອເພື່ອຊາດ, ເພື່ອປະຊາຊົນ ຫຼື ເອີ້ນອີກຢ່າງໜຶ່ງແມ່ນ ບຸກຄົນທີ່ຖືກຊຸບແລ້ວໃນແປວໄຟແຫ່ງການປະຕິວັດຊາດ. ສຳຄັນຢູ່ທີ່ນີ້ ຂ້າພະເຈົ້າຢາກຂໍເວົ້າວ່າ ການວາງແຜນຈັດຕັ້ງປະຕິບັດບັນດາໜ້າວຽກຂອງບັນດາສະຫາຍທີ່ຖືກມອບໝາຍ ຫຼືວ່າບັນດາສະຫາຍທີ່ມອບໝາຍໃຫ້ແຕ່ລະທ້ອງຖິ່ນ ສະຫະພັນນັກຮົບເກົ່າແຕ່ລະທ້ອງຖິ່ນ ຕ້ອງແທດຕົວຈິງ ແທດກັບສະພາບຕົວຈິງຢູ່ທີ່ນັ້ນ ຊອກຫາທ່າແຮງກັບທີ່ ເພື່ອເຄື່ອນໄຫວວຽກງານ ແກ້ໄຂບັນຫາທີ່ເກີດຂຶ້ນ. ແລະ ດຽວກັນນັ້ນ ບັນດາສະຫາຍຕ້ອງຄົ້ນຄວ້າວິໄຈ ເຫັນສະພາບການ ຕ້ອງແກ້ໃຫ້ທັນການ ແກ້ໃຫ້ທັນສະພາບ. ອັນທີສອງແມ່ນ ໃຫ້ບັນດາສະຫາຍເອົາໃຈໃສ່ນຳພາຊີ້ນຳນັກຮົບເກົ່າໃນທົ່ວປະເທດນີ້ແຫຼະ ເພີ່ມທະວີຄວາມສາມັກຄີຮັກແພງລະຫວ່າງນັກຮົບເກົ່າດ້ວຍກັນ, ສາມັກຄີຮັກແພງກັບທຸກຊັ້ນຄົນໃນສັງຄົມ ແລະ ໃຫ້ເປັນກຳລັງແຮງສັງລວມຂອງພັກ, ຂອງລັດ, ຂອງຊາດ. ເຊິ່ງບັນດາສະຫາຍລ້ວນແຕ່ແມ່ນຜູ້ມີປະສົບການໃນການຕໍ່ສູ້ປົດປ່ອຍຊາດ ກໍຄືການສ້າງສາພັດທະນາປະເທດຊາດມາແລ້ວ. ຊຶ່ງບົດຮຽນທີ່ພວກສາຍມີນັ້ນ ຕ້ອງໄດ້ຖ່າຍທອດໃຫ້ລູກຫຼານເຮົາໃຫ້ຫຼາຍກວ່າເກົ່າ ເຮັດໃຫ້ດີຂຶ້ນ. ພ້ອມນີ້ໃຫ້ສືບຕໍ່ປັບປຸງຍົກລະດັບຖັນແຖວພະນັກງານນັກຮົບເກົ່າຂຶ້ນຕື່ມອີກ, ເຮັດໃຫ້ນັກຮົບເກົ່າໄດ້ເຊື່ອມຊຶມແນວທາງນະໂຍບາຍຂອງພັກເປັນປົກກະຕິ, ຮູ້ ແລະ ມີສະຕິເຄົາລົບລັດຖະທຳມະນູນ ແລະ ກົດໝາຍ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມມະຕິ 04 ຂອງກົມການເມືອງສູນກາງພັກ. ພ້ອມກັນອຸ່ນຄືນມູນເຊື້ອຂອງພັກ, ມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ມູນເຊື້ອກິລາອາຖານ, ບໍ່ຍອມຈຳນົນຕໍ່ສັດຕູຂອງນັກຮົບເກົ່າ ຂອງປະຊາຊົນບັນດາເຜົ່າທີ່ຕໍ່ສູ້ບໍ່ຍອມຈຳນົນ ໄດ້ໄຊຊະນະນີ້ ຈາກໄຊຊະນະນີ້ໄປສູ່ໄຊຊະນະໃໝ່ ຈົນພວກເຮົາໄດ້ຮັບຄວາມເປັນເອກະລາດ ມີອຳນາດອະທິປະໄຕມາຮອດຊຸມື້ນີ້. ພ້ອມນັ້ນ, ສະຫາຍຍັງໄດ້ກ່າວຕື່ມອີກວ່າ ພັກ ແລະ ລັດຖະບານຍາມໃດກໍໃຫ້ຄວາມສຳຄັນ ແລະ ເຊື່ອໝັ້ນຢ່າງໜັກແໜ້ນຕໍ່ນັກຮົບເກົ່າ. ຫວັງວ່າສະຫະພັນນັກຮົບເກົ່າທຸກຂັ້ນ ກໍຄືນັກຮົບເກົ່າທຸກສະຫາຍ ຈະເສີມຂະຫຍາຍມູນເຊື້ອອັນສະຫງ່າອົງອາດ ແລະ ກ້າແກ່ນຂອງຊາດພວກເຮົາ, ເດັດດ່ຽວເດີນຕາມເສັ້ນທາງ ແລະ ການນຳພາຂອງພັກ, ບໍ່ຫວັ່ນໄຫວຄອນແຄນຕໍ່ສິ່ງທ້າທາຍທົດສອບ ແລະ ຄວາມຫຍຸ້ງຍາກໃດໆ. ປະກອບສ່ວນຢ່າງສົມກຽດເຂົ້າໃນການຈັດຕັ້ງປະຕິບັດແນວທາງຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ ເພື່ອເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສີວິໄລ ແລະ ຍຸຕິທຳ.